ວິທີເຮັດໃຫ້ເພຈກັບມາສ້າງລາຍໄດ້ໄດ້ປົກກະຕິ. ສະບາຍດີທຸກຄົນ, ຫຼາຍໆເພຈ ຫຼາຍໆຄົນເປັນບໍ່ເນາະ? ຊ່ວງຫຼັງໆມານີ້ ການສ້າງລາຍໄດ້ ຫຼືວ່າລາຍໄດ້ຈາກເພຈຫັ້ນນະ ຫຼຸດລົງຢ່າງເຫັນໄດ້ຊັດເຈນ. ຈາກເມື່ອກ່ອນ 100,000 ວິວ ເຮົາຈະໄດ້ຢູ່ປະມານ 7 ຫາ 10 ຫຼຽນ ຫຼືວ່າ 1 ລ້ານວິວ ເຮົາຈະໄດ້ຢູ່ປະມານ 70 ຫາ 100 ຫຼຽນ. ອັນນີ້ໝາຍເຖິງຄລິບຍາວ, ໝາຍເຖິງຄລິບ 3 ນາທີໄດ໋ເນາະ. ແຕ່ວ່າຊ່ວງຫຼັງໆມານີ້ ລາຍໄດ້ເພຈນີ້ຫຼຸດລົງຢ່າງເຫັນໄດ້ຊັດເຈນເລີຍແມ່ນບໍ່ເນາະ? ແສນວິວບາງທີໄດ້ 1 ຫາ 2 ຫຼຽນ, ລ້ານວິວບາງທີໄດ້ 6 7 ຫຼຽນ, ບາງຄລິບບໍ່ໄດ້ຮອດ 10 ຫຼຽນຊ້ຳເນາະ, ໝາຍເຖິງຄລິບ 3 ນາທີນະ, ລາຍໄດ້ຈະຢູ່ປະມານນີ້. ລາຍໄດ້ແບບຫຼຸດລົງແບບບໍ່ຮູ້ເຫດຜົນຫັ້ນນະ, ຫາເຫດຜົນບໍ່ເຈີ, ຫາສາເຫດບໍ່ເຈີວ່າເປັນຫຍັງລາຍໄດ້ເພຈຈຶ່ງຫຼຸດລົງ, ທັງທີ່ວ່າຍອດວິວຫັ້ນຍັງຄືເກົ່າຢູ່ເນາະ, ຍອດວິວກໍຍັງຢູ່ລະດັບເກົ່າທີ່ຜ່ານໆມາເນາະ. ເພຈບາງເພຈນີ້ກໍຄືເປັນມາຫຼາຍເດືອນແລ້ວເນາະ, ແຕ່ກໍຍັງບໍ່ສາມາດເຮັດຫຍັງໄດ້. ທັງເພຈຂອງຄົນລາວເຮົາເອງ ແລ້ວກໍເພຈຂອງຄົນໄທ, ເພຈທີ່ສ້າງລາຍໄດ້ຢູ່ວ່າຊັ້ນຊະ, ລາຍໄດ້ມັນຫຼຸດລົງຫັ້ນນະ ທີ່ບາດາບິນເວົ້າມານະ. ບາດາບິນກໍມີຢູ່ສາມເພຈເນາະ. ເພຈໜຶ່ງຫັ້ນຍັງມີລາຍໄດ້ປົກກະຕິເນາະ, ກໍເລີຍວ່າງົງໆວ່າລະບົບມັນເປັນຫຍັງ, ມັນເກີດຂຶ້ນຫຍັງກັບລະບົບເມຕາ ກັບລະບົບເຟສບຸກຫັ້ນນະ. ກໍເລີຍຫາວິທີ ລອງຫາຫຼາຍວິທີເຮັດເນາະ, ປ່ຽນເວລາການລົງຄລິບ, ປ່ຽນແນວຄລິບລົງ ກໍຍັງບໍ່ດີຂຶ້ນ, ກໍຍັງຄືເກົ່ານະ. ຫຼາຍໆຄົນກໍມີການແຊັດໄປຖາມ, ແຊັດໄປລົມກັບທີມງານຂອງເຟສບຸກ, ທີມງານຂອງເມຕາ. ບາງຄົນກໍໂທໄປລົມກໍມີ, ເພິ່ນໂທມາລົມກໍມີເນາະ, ແຕ່ວ່າທາງເມຕາ ທາງເຟສບຸກກໍບໍ່ໄດ້ມີຄຳຕອບແບບນີ້, ມີແຕ່ວ່າໃຫ້ພະຍາຍາມເຮັດຄລິບຕໍ່ໄປຫຍັງນັ້ນນະ. ກໍບໍ່ຮູ້ຄືກັນ ໃນເມື່ອທີ່ລາຍໄດ້ມັນຫຼຸດລົງຫຼາຍຂະໜາດນັ້ນນະ, ແລ້ວກໍຫຼາຍເດືອນຜ່ານມາ ເຮົາເຮັດຫຍັງບໍ່ໄດ້, ຈົນສຸດທ້າຍມາບາດາບິນກໍລອງມາເຮັດວິທີໜຶ່ງ ກໍຄືການປິດເພຈຊົ່ວຄາວນະ. ການປິດເພຈຊົ່ວຄາວ ທຸກຄົນຕ້ອງເຂົ້າໃຈເນາະ, ບໍ່ແມ່ນການລົບເພຈໃດ໋, ບໍ່ແມ່ນລົບເພຈເນາະ, ປິດເພຈຊົ່ວຄາວ, ປິດເພຈ 1 ຫາ 3 ມື້ນະ, ປິດເພຈປະໄວ້ 1 ຫາ 3 ມື້, ຫຼັງຈາກນັ້ນກໍກັບມາເປີດເພຈໃໝ່ນະ. ຕອນຫຼັງຈາກທີ່ວ່າກັບມາເປີດເພຈໃໝ່ແລ້ວ ໃຫ້ໄລຟ໌ສົດ ແລ້ວກໍລົງຄລິບຕໍ່ໆໄປເລີຍ ແລ້ວຈະດີຂຶ້ນນະ. ຊຶ່ງບາດາບິນເຮັດມາແລ້ວສອງເພຈເນາະ, ກໍໄດ້ຜົນທັງສອງເພຈນະ. ກໍລອງເອົາໄປປັບໃຊ້ກັນເດີ, ລອງເອົາໄປເຮັດກັນເນາະ, ສຳລັບຄຣີເອເຕີທັງຫຼາຍ ຫຼືວ່າຜູ້ທີ່ສ້າງລາຍໄດ້ຈາກເພຈເຟສບຸກທັງຫຼາຍນະ, ບໍ່ວ່າຈະເປັນທັງຊາວໄທ ແລ້ວກໍທັງຊາວລາວເຮົານະ, ກໍລອງເອົາໄປປັບໃຊ້ເດີທຸກຄົນ. ປິດເພຈຊົ່ວຄາວປະມານ 1 ຫາ 3 ມື້ ແລ້ວກໍກັບມາເປີດເພຈໃໝ່ ແລ້ວກໍໄລຟ໌ສົດ ແລ້ວກໍລົງຄລິບຕໍ່ໄປ ແລ້ວກໍສັງເກດເບິ່ງພາຍໃນ 3-4 ມື້ຕໍ່ມາເນາະ ວ່າເພຈຈະມີການປ່ຽນແປງແນວໃດ. ສຳລັບບາດາບິນເຮັດແລ້ວໄດ້ຜົນເດ້ເນາະ ວິທີນີ້ນະ. ເຈົ້າໜ້າທີ່ຂອງເມຕາ ເຈົ້າໜ້າທີ່ຂອງເຟສບຸກກໍບໍ່ໄດ້ບອກ, ບໍ່ມີຜູ້ໃດບອກ, ຍັງບໍ່ທັນມີຜູ້ໃດຮູ້ເທື່ອ. ນີ້ບາດາບິນລອງມາເຮັດ ແລ້ວກໍໄດ້ຜົນ ແລ້ວກໍລອງເອົາໄປປັບໃຊ້ນຳກັນເດີ. ແຕ່ກໍບໍ່ຮູ້ວ່າຊິໄດ້ຜົນກັບທຸກເພຈບໍ່ເນາະ. ລອງເຮັດຫຼາຍວິທີເບິ່ງທຸກຄົນ, ບໍ່ເສຍຫາຍນະ, ລອງເຮັດເບິ່ງເດີນະ, ລອງເອົາໄປປັບໃຊ້ເບິ່ງ. ຖ້າໄດ້ຜົນກໍຍິນດີນຳທຸກຄົນ, ຖ້າບໍ່ໄດ້ຜົນກໍລອງຫາວິທີໃໝ່ກັນເດີນະ. ຈັ່ງໃດກໍສູ້ໆຕໍ່ໄປ ຜູ້ທີ່ເຮັດຄລິບລົງເພຈເຟສບຸກເພື່ອສ້າງລາຍໄດ້ນະ, ສູ້ໆ.